ກາບສະບາຍດີເບິດສູ່ຄູ່ສູ່ຄົນ, ມື້ນີ້ອິນກໍຄິດຢາກກິນໜຶ້ງຜັກຈ້ຳແຈ່ວພີ່ນ້ອງ ຫຼືວ່ານ້ຳພິກນັ້ນເອງ. ອິນກໍລົງໄປຕະຫຼາດ ແລ້ວກໍໄປຊື້ຜັກມາ. ຫຼັງຈາກມາຕະຫຼາດ ອິນກໍຊິມາດັງໄຟພີ່ນ້ອງ, ດັງໄຟເພື່ອຊິໜຶ້ງຜັກເຮົາ. ນີ້ໄຟເຮົາກໍເລີ່ມຕິດແລ້ວພີ່ນ້ອງ. ເປັນຈັ່ງໃດ ເປັນຈັ່ງໃດ. ຫຼັງຈາກນັ້ນອິນກໍຊິມາຄ້າງໝໍ້ໜຶ້ງ, ຄ້າງໝໍ້ໜຶ້ງ ອິນຊິມາໜຶ້ງເຂົ້າກ່ອນເດີພີ່ນ້ອງເດີ ເພາະວ່າໜຶ້ງເຂົ້າ ເຂົ້າຮ້ອນໆຊີ້ນະ ຈ້ຳແຈ່ວ ຫຼືວ່າຈ້ຳນ້ຳພິກ ໂອ້ຍ ເຂົ້າກັນແຊບອຳລຳ. ຫຼັງຈາກໜຶ້ງເຂົ້າແລ້ວ ອິນກໍຊິມາລ້າງຜັກຖ້າພີ່ນ້ອງ. ຜັກເຮົາມື້ນີ້ກໍຊິເປັນຜັກໝາກບວບພີ່ນ້ອງ ເວົ້າກໍບໍ່ຖືກ. ຜັກໝາກບວບ ແລ້ວກໍທັງໝາກບວບ ແລ້ວກໍທັງຍອດມັນເດີພີ່ນ້ອງເດີ. ກໍຊິມາໜຶ້ງໃສ່ກັນ. ໂອ້ຍ ບອກເລີຍວ່າຫອມພີ່ນ້ອງ, ກິ່ນຫອມຂອງໝາກບວບເນາະ ຫອມໆ. ອັນນີ້ຄືໝາກບວບຫວານເດີພີ່ນ້ອງເດີ. ຫຼັງຈາກນັ້ນກໍຊິມາ ໂຕເປັນໝາກບວບ ມັນກໍຊິມາຊອຍໆໆໆເປັນຕອນຫັ້ນນະ, ເພາະວ່າຄັນເຮົາຊິໃສ່ແບບຍາວໆເລີຍ ມັນຊິບໍ່ວິດຫວດຫັ້ນນະ. ເພິ່ນກໍຊິຊອຍຕົບແຕ່ງມັນຫັ້ນແຫຼະພີ່ນ້ອງ, ຕົບແຕ່ງເພື່ອຄວາມສວຍງາມ. ບ່ອນໃດມັນແກ່ ມັນຍັງບໍ່ເປັນຕາເອົາກໍຕັດເນາະ, ເຮົາກໍສ້ອມແຊມມັນ. ອັນນີ້ຄືເປັນເມນູໂປດເລີຍພີ່ນ້ອງ, ແບບວ່າເມນູທີ່ມັກທີ່ສຸດຫັ້ນນະ. ເຂົ້າຮ້ອນໆເນາະ ແລ້ວກໍຕຳນ້ຳພິກ. ນີ້ ອັນນີ້ກໍຄືໜ່ວຍບັກໃຫຍ່ບັກໃຫຍ່ພີ່ນ້ອງ. ອິນກໍຊິໃສ່ທັງໝາກ ແລ້ວກໍໃສ່ທັງຍອດມັນ. ຍອດກໍມີທັງແບບຍອດ ແລ້ວກໍອັນກະຕຸ້ມມັນຫັ້ນນະພີ່ນ້ອງ, ເຂົາເອີ້ນອີ່ຫຍັງກໍກະຕຸ້ມມັນ ກະຕຸ້ມໝາກບວບຫັ້ນນະ. ອັນເພິ່ນຊິບານເປັນດອກຫັ້ນເດ້ພີ່ນ້ອງ. ອັນນັ້ນແຫຼະ ອິນຫາມັກໆໄດ໋. ສ່ວນຜັກອິນກໍຊິໄດ້ລ້າງສາມນ້ຳເດີພີ່ນ້ອງເດີ. ອັນນີ້ຄືນ້ຳທີສາມ ໂຕອິນຈັບຢູ່ນ້ຳທີສາມນີ້. ຫຼັງຈາກສ້ອມແລ້ວພີ່ນ້ອງເປັນແນວໃດ? ຫຼັງຈາກທີ່ສ້ອມໝາກບວບແລ້ວ ອິນກໍຊິມາຕຳນ້ຳພິກພີ່ນ້ອງ. ສ່ວນນ້ຳພິກເຮົາ ອິນກໍຊິໃຊ້ເປັນພິກແຫ້ງ ຫຼືວ່າພິກຜົງພີ່ນ້ອງ. ອິນກໍຊິໃສ່ຜັກບົ່ວຫັ້ນນະ ຫອມບົ່ວໃບເດ້. ອິນກໍຊິໃສ່ເກືອແປ້ງນົວພີ່ນ້ອງ, ກໍຊິຕຳໆໆໃຫ້ມັນລະອຽດ ໃຫ້ຕຳຈົນທີ່ພໍເຮົາຕ້ອງການພຸ້ນແຫຼະພີ່ນ້ອງ. ອິນກໍຊິຕຳໆໆໆ ໂອ້ຍ ບອກເລີຍວ່າຫອມໆ ພີ່ນ້ອງ, ຫອມໃບຜັກບົ່ວຫັ້ນນະ. ຫຼັງຈາກນັ້ນອິນກໍຕຳຈັ່ງໃດກໍບໍ່ຄັກພີ່ນ້ອງ ນີ້ ມາຍົກຄົກຕຳອີກ. ໂອ້ຍ ເພື່ອຊິໄດ້ກິນເນາະພີ່ນ້ອງ, ຄັນຄົກຫຼູດມືນີ້ແລ້ວພີ່ນ້ອງມື້ນີ້. ຫຼັງຈາກນັ້ນອິນກໍຊິມາເບິ່ງຫວດເຂົ້າ. ໂອ້ຍ ສຸກແລ້ວ ເຂົ້າກໍຫອມຫວງໆ ພີ່ນ້ອງເອີຍ. ອິນກໍຊິມາຊິກໆ ເອີ້ນຊິກຄືກັນບໍ່ພີ່ນ້ອງ? ຊິກ ຫຼືວ່າອັນພິກຕົວທາງເທິງລົງຫັ້ນນະ, ອິນຫາເອີ້ນອັນຊິກຫວດເຂົ້າຫັ້ນນະ ຊິກເຂົ້າ. ຫຼັງຈາກທີ່ເຂົ້າສຸກລຽບຮ້ອຍແລ້ວ ອິນກໍຊິເອົາໝາກບວບໂຕເຮົາລ້າງແລ້ວຫັ້ນນະພີ່ນ້ອງ ມາໜຶ້ງ. ຫວດກໍອິນໃສ່ຫວດໂຕໜຶ້ງເຂົ້າຫັ້ນລະພີ່ນ້ອງ. ເບິດແລ້ວກໍໜຶ້ງອັນຜັກແລ້ວກໍຊິມາລ້າງເອົາ ຊິທຳຄວາມສະອາດເອົາ ເພາະວ່າອິນມີຫວດອັນດຽວເດ້. ອິນກໍຊິໃສ່ລົງໄປ ແລ້ວອິນກໍຊິເອົາຜ້າມາງົມໄວ້ເພື່ອໃຫ້ມັນສຸກໄວຫັ້ນນະ. ຄັນເຮົາບໍ່ງົມຜ້າແລ້ວນານສຸກ, ຄັນເຮົາງົມຜ້າແລ້ວມັນຊິສຸກໄວພີ່ນ້ອງ. ນີ້ເປັນຈັ່ງໃດພີ່ນ້ອງ ລຽບຮ້ອຍ. ຫຼັງຈາກນັ້ນຜັກກໍສຸກແລ້ວນີ້ພີ່ນ້ອງ. ຜ່ານໄປສັກພັກ ອິນກໍຊິມາເທາະໃສ່ຈານ. ພຸ້ນໆ ສະເຕັບການເທາະ ໂອ້ຍ ພີ່ນ້ອງ ອັນນີ້ຄືແບບວ່າເກືອບບໍ່ໄດ້ກິນພີ່ນ້ອງ ເພາະວ່າອິນຮ້ອນເດ້ ອິນຮ້ອນແລ້ວອິນກໍຈັບຈານບໍ່ຢາກໄດ້ຫັ້ນນະ ເກືອບຊິແມ່ນບໍ່ໄດ້ກິນພີ່ນ້ອງເອີຍ. ຫຼັງຈາກນັ້ນກໍລຽບຮ້ອຍພີ່ນ້ອງ ນີ້ ໃສ່ກະໂຕກມາ. ອັນນີ້ຄືນ້ຳພິກພີ່ນ້ອງ ເປັນຈັ່ງໃດພີ່ນ້ອງ? ກໍຊິມີຕົ້ມໄຂ່ໜ່ວຍໜຶ່ງພີ່ນ້ອງເອີຍ. ອາຫານເພື່ອສຸຂະພາບມື້ນີ້ ເບົາໆ ບໍ່ກິນຫຼາຍ. ເປັນຈັ່ງໃດພີ່ນ້ອງ ໜຶ້ງຜັກອີກຫັ້ນ ເປັນຕາຢາກນຳຢູ່ບໍ່ນີ້? ເບິ່ງ ບອກເລີຍວ່າ ໂອ້ຍ ແຊບເດີພີ່ນ້ອງເດີ ລອງໄປເຮັດກິນເບິ່ງເດີ ເມນູນີ້ເດີ. ອິນກໍເວົ້າຜິດເວົ້າຖືກພີ່ນ້ອງເອີຍ. ເບິ່ງເຂົ້າໜຽວນີ້ຊິໃຫ້ເບິ່ງ ພຸ້ນ ຮ້ອນຕວດໆ ແບບໜຶ້ງໃໝ່ໆຫັ້ນນະ. ມາໆໆ ມາຈ້ຳເປະຈ້ຳເປະນຳກັນ.